ສະບາຍດີທຸກຄົນເນາະ, ມື້ນີ້ຈະມາເລົ່າສູ່ຟັງ ຫຼືວ່າອະທິບາຍກ່ຽວກັບເອກະສານເນາະ ທີ່ວ່າເພິ່ນເອີ້ນກັນວ່າເອກະສານ 50 ຫຼືວ່າ 90 ນີ້. ສ່ວນຕົວເຮົາກໍບໍ່ຮູ້ດອກວ່າແມ່ນແບບໃດເອີ້ນວ່າ 90 ແບບໃດເອີ້ນວ່າ 50 ແຕ່ວ່າຊິເລົ່າປະສົບການສູ່ຟັງກ່ອນ. ສ່ວນຕົວເຂົ້າໃຈຄິດວ່າເອກະສານ 50 ນີ້ແມ່ນເອກະສານທີ່ເພິ່ນເອົາເອກະສານທະບຽນຂອງແທ້ນີ້ໄປກັອບປີ້ເນາະ, ສະແກນກັອບປີ້ ແລ້ວກໍປິ່ນອອກມາ. ມັນຄ້າຍໆຄືກັບຕົວຂອງແທ້ເລີຍ ແຕ່ວ່າຖ້າເຮົາສັງເກດດີໆ ມັນຈະມີຈຸດພິເສດຕ່າງກັນເນາະ. ແລ້ວກໍເຮັດປຶ້ມເຕັກນິກ ເຮັດທະບຽນ ສາມາດນຳໃຊ້ໄດ້ ຖ້າວ່າເຈົ້າໜ້າທີ່ບໍ່ໄດ້ກວດລະອຽດນີ້ ແມ່ນຖືວ່າສາມາດນຳໃຊ້ໄດ້. ກໍລະນີທີ່ເປັນເອກະສານປອມນີ້ແມ່ນສ່ວນຕົວຂ້າພະເຈົ້າເຈີມາຢູ່ສອງເຄສເນາະ. ສ່ວນເຄສອື່ນໆ ຖືວ່າມີຫຼາຍເຄສທີ່ວ່າກວດເຫັນລະ ເຮົາຮູ້ວ່າເປັນເອກະສານປອມ ມັນເຮົາຈະບໍ່ໄດ້ຊື້ເຂົ້າມາ. ຈຸດທີສອງຄືເອກະສານ 90 ນີ້ ມັນຈະເປັນເອກະສານທີ່ປອມເນາະ, ປອມຢູ່ໃນລະບົບຂອງໂຍທານີ້. ເຊິ່ງວ່າປອມທັງຊຸດສຳນວນເອກະສານ ແລ້ວກໍປອມທັງທະບຽນນີ້ອາດຈະເປັນຂອງແທ້ເດີ ສຳລັບເອກະສານ 90 ນະ, ທະບຽນອາດຈະແມ່ນພິມຈາກໂຍທາແທ້. ເພາະວ່າຂ້າພະເຈົ້າເຄີຍເຈີມາສອງຄັນເນາະ ຢູ່ແຂວງດຽວກັນເລີຍ, ຈະບໍ່ຂໍເອີ່ຍຊື່ເຖິງແຂວງນັ້ນ, ແຕ່ວ່າສ່ວນຕົວແມ່ນເຈີກັນ ເຈີສອງຄັນເນາະ. ຊື້ມາຖືວ່າມີຢູ່ໃນລະບົບຂອງຕົນຂອງລັດຖືກຕ້ອງເບິດ, ສາມາດຕໍ່ທະບຽນໄດ້, ສາມາດເຮັດທຸກຢ່າງໄດ້ເບິດ, ພຽງແຕ່ວ່າເວລາເຮົາຍ້າຍຈາກແຂວງນັ້ນມານະຄອນຫຼວງນີ້ ຈຶ່ງຄ່ອຍຮູ້ວ່າເອກະສານຕົວນັ້ນນະເປັນເອກະສານປອມເນາະ. ສິ່ງທີ່ສັງເກດງ່າຍໆແມ່ນຫຍັງ? ມັນເປັນລົດຍ້າຍພວງ ແຕ່ວ່າພັດໄປປອມຂອງເອກະສານຂອງລາວທານີເນາະ. ໂດຍພື້ນຖານຢູ່ແລ້ວ ລາວທານີແມ່ນຈະບໍ່ນຳເຂົ້າລົດຍ້າຍພວງຢູ່ແລ້ວ. ສະນັ້ນ ເຮົາມາເບິ່ງຄືນ ຈະຄ່ອຍມາເບິ່ງລະອຽດວ່າເອກະສານເຫຼົ່ານີ້ນີ້ ມັນມີການປອມແປງແນວໃດ? ປອມຕັ້ງແຕ່ ບ.9 ເນາະ, ເອກະສານກວດກາເຕັກນິກ, ເອກະສານຄິດໄລ່ພາສີ ທຸກຢ່າງນີ້ຖືວ່າເປັນເອກະສານປອມເບິດ. ຖືວ່າໂຕນີ້ອາດຈະເອີ້ນວ່າເປັນເອກະສານ 90 ເນາະ, ເນື່ອງຈາກວ່າເຮົາສາມາດຕໍ່ທະບຽນໄດ້, ສາມາດນຳໃຊ້ໄດ້, ສາມາດຊື້ປະກັນໄພໄດ້ເບິດ, ເສຍຄ່າທາງໄດ້ ຢູ່ໃນລະບົບກົງຕົ້ນຂອງອັນໂຍທາເບິດ. ເອກະສານພວກນີ້ມັນລະບາດຊ່ວງໜຶ່ງເນາະ, ຊ່ວງພາຍຫຼັງຜ່ານມານີ້ມີການລະບາດ ຖືວ່າມີການຮ່ວມມືລະຫວ່າງເຈົ້າໜ້າທີ່ກັບຄົນພາຍນອກນີ້ ເຮັດໃຫ້ມີເອກະສານປອມແບບນີ້ເກີດຂຶ້ນຫຼາຍເນາະ. ສຳລັບວິທີການກວດກາເອກະສານເບື້ອງຕົ້ນນີ້ ແມ່ນຖ້າວ່າເຮົາມີຈຸດສົງໄສນະ ແມ່ນໃຫ້ເອົາທະບຽນໂຕທີ່ເຮົາສົງໄສນີ້ມາສົມທຽບກັບໂຕທະບຽນຂອງແທ້ເນາະ. ມັນຈະມີຈຸດຕ່າງກັນ ທັງສີ ທັງຕົວໜັງສືກໍຕ່າງກັນ, ຄວາມເຂັ້ມຕ່າງກັນເລີຍ. ອັນນັ້ນແມ່ນຈຸດທີໜຶ່ງ. ຈຸດທີສອງແມ່ນຕ້ອງໄປກວດຢູ່ໂຍທາເນາະ, ຕ້ອງໄດ້ເອົາທະບຽນໂຕນີ້ ຫຼືວ່າເອົາລົດນີ້ໄປກວດຢູ່ໂຍທານີ້, ກວດໃຫ້ເພິ່ນກວດເຊັກໃຫ້ວ່າແມ່ນມີຂອງແທ້ແທ້ບໍ່, ເລກຈັກເລກຖັງແມ່ນເລກເດີມບໍ່, ເລກຊັບບໍ່, ຫຼືວ່າທະບຽນແມ່ນທະບຽນຂອງແທ້ບໍ່. ສຳລັບຂ້າພະເຈົ້າແມ່ນເຈີມາຫຼາຍເຄສ ແຕ່ວ່າເນື່ອງຈາກວ່າບາງເຄສກໍແມ່ນຊື້ນຳພໍ່ຄ້ານະ, ເຮົາໄດ້ສົ່ງຄືນໃຫ້ພໍ່ຄ້າເລີຍ, ສົ່ງຄືນໂດຍໃຫ້ເພິ່ນສົ່ງເງິນຄືນໃຫ້ເຮົາທັງໝົດ. ບາງເຄສກໍແມ່ນໄດ້ຕໍ່ສູ້ຄະດີກັນ ບໍ່ແມ່ນງ່າຍເນາະ, ສຸດທ້າຍຈຶ່ງຄ່ອຍສາມາດເຄຍໄດ້ບັນຫາໄດ້. ສະນັ້ນ ທຸກຄົນຜູ້ໃດທີ່ວ່າຈະຊື້ລົດຍ້າຍພວງນີ້ ໃຫ້ໃສ່ໃຈ ແລະ ມີສະຕິບັນຫາດັ່ງກ່າວນີ້ເນາະ.